ໃນອະດີດຕະການທີ່ຜ່ານມາ ເປັນໄລຍະເວລາກວ່າ 2000 ປີໃນສະໄໝກ່ອນ ທີ່ມີພະອໍລະຫັນອົງໜຶ່ງໄດ້ນຳພາປະຊາຊົນເຜົ່າຈານພ້ອມພະລືສີອົງໜຶ່ງ ມາຈັດຕັ້ງຢູ່ບໍລິເວນນີ້, ຫວັງຈະມາສ້າງບ້ານແປງເມືອງ ເພາະເຫັນສະຖານທີ່ແຫ່ງນີ້ເໝາະສົມຢູ່ບໍລິເວນວັດນີ້. ພະລືສີສັ່ງໃຫ້ເສນາອາມາດພ້ອມດ້ວຍໄພ່ຟ້າປະຊາກອນ ໄປຫາຫີນທີ່ເໝາະສົມເພື່ອເອົາມາເປັນເສົາບ້ານເສົາເມືອງ. ເຫຼົ່າເສນາອາມາດໄດ້ຍິນແນວນັ້ນກໍພາກັນອອກໄປຫາເສົາຫີນດັ່ງກ່າວທີ່ພູພະມັງເປັນເວລາ 3 ເດືອນ. ຫຼັງຈາກໄດ້ເສົາຫີນມາແລ້ວ ກໍໃຫ້ເສນາອາມາດທັງຫຼາຍໄປຕີຄ້ອງຮ້ອງປ່າວປະກາດທົ່ວ 101 ເຈັດຫົວເມືອງ ຄົ້ນຫາຄົນທີ່ຈະມາເປັນພໍ່ບ້ານແມ່ເມືອງ. ເມື່ອມະຫາອຸປະລາດໄດ້ປ່າວປະກາດໄປເຖິງເຂດບ້ານໂຊກໃຫຍ່, ນາງຄົນໜຶ່ງມາສະເໜີ, ນາງຊື່ວ່າ ນາງສີ. ເຊິ່ງນາງສີກໍໄດ້ຍິນສຽງປ່າວປະກາດຂອງພວກເສນາອາມາດ, ມະຫາອຸປະລາດ, ນາງກໍຄິດຢາກເປັນພໍ່ບ້ານແມ່ເມືອງ. ໃນຂະນະນັ້ນ, ນາງເອງກໍໄດ້ຖືພາຄົບ 9 ເດືອນ, ເຊິ່ງໃກ້ຈະເກີດລູກແລ້ວ. ເຊິ່ງນາງເອງກໍໄດ້ໄປຂໍອະນຸຍາດຈາກສາມີຂອງນາງ, ແຕ່ສາມີຂອງນາງກໍບໍ່ວ່າຫຍັງ. ເມື່ອຫຼັງຈາກມະຫາອຸປະລາດໄດ້ຍິນຂໍ້ຕົກລົງຂອງນາງແລ້ວ, ທ່ານກໍເລີຍສັ່ງໃຫ້ເສນາອາມາດນຳມ້າສີຂາວໂຕໜຶ່ງໄປໃຫ້ນາງສີນັ້ນຂີ່ເຂົ້າມາໃນສະຖານສັກສິດແຫ່ງນີ້ໃນວັນອັງຄານທີ 9 ປີຂານ. ເມື່ອນາງສີຂີ່ມ້າມາເຖິງແລ້ວ, ທາງມະຫາອຸປະລາດກໍໄດ້ເຮັດພິທີໃຫ້ນາງສີມາຮັບສິນແປດຈາກທ່ານລືສີ. ເມື່ອໄດ້ເສັດພິທີຮັບສິນແລ້ວ, ນາງເອງກໍໄດ້ອະທິຖານຢູ່ບໍລິເວນປາກຂຸມທີ່ກຽມຈະຝັງຫຼັກເມືອງທີ່ຂຸດເອົາໄວ້. ເຊິ່ງຕອນນັ້ນນາງໄດ້ອະທິຖານກັບລູກໃນທ້ອງຂອງນາງວ່າ, ລູກເອີຍ, ແມ່ຈະໄປເປັນແມ່ບ້ານແມ່ເມືອງຢູ່ບ່ອນນີ້. ຖ້າລູກບໍ່ພໍໃຈຈະຢູ່ກັບແມ່, ໃຫ້ລູກອອກຈາກທ້ອງແມ່ ໄປຢູ່ບ່ອນອື່ນ. ເມື່ອນາງອະທິຖານແລ້ວ, ນາງສີກໍໄດ້ກະໂດດລົງຂຸມທີ່ກຽມຈະຝັງຫຼັກເມືອງນັ້ນລົງໄປໃນກົ້ນຂຸມ. ພວກເສນາອາມາດທີ່ເຮັດພິທີຢູ່ນັ້ນກໍໄດ້ພາກັນຕັດເຊືອກຫວາຍທີ່ມັດເສົາຫີນນັ້ນທັນທີ. ເສົາຫີນທີ່ຕົກລົງໄປໄດ້ກະແທກທີ່ທ້ອງຂອງນາງສີ, ອັນເຮັດໃຫ້ລູກໃນທ້ອງຂອງນາງກໍຟົ້ງຂຶ້ນມາຈາກກົ້ນຂຸມ. ພະມະຫາອຸປະລາດເມື່ອເຫັນດັ່ງນັ້ນກໍເລີຍໃຫ້ທາງນາງສະໜົມທັງສີ່ນຳມາລ້ຽງ, ສ່ວນນາງສີເອງກໍໄດ້ເສຍຊີວິດຢູ່ພາຍໃຕ້ເສົາຫີນຫຼັກເມືອງຈວບຈົນປັດຈຸບັນ. ເຊິ່ງລູກຊາຍຂອງນາງສີທີ່ຖືກດູແລຈາກນາງສະໜົມທັງສີ່ ທ້າວບຸນຄົງ ກົງສະເດັນ ເມື່ອອາຍຸໄດ້ 7 ປີ ລາວກໍໄດ້ມາບວດເປັນສາມະເນນທີ່ວັດແຫ່ງນີ້. ຕໍ່ມາກໍໄດ້ມີສົງຄາມເກີດຂຶ້ນ ອັນເຮັດໃຫ້ສະຖານທີ່ແຫ່ງນີ້ຖືກປ່ອຍຖິ້ມນານກວ່າ 600 ປີ. ວັດແຫ່ງນີ້ໄດ້ຖືກປົກຄຸມໄປດ້ວຍຕົ້ນໄຊ ແລະ ປ່າທຶບ ອັນເຮັດໃຫ້ຫຼົງເຫຼືອຈາກຊາກສົງຄາມມາໄດ້. ຕໍ່ມາໄດ້ມີພະຍາອົງໜຶ່ງພ້ອມດ້ວຍໄພ່ຟ້າປະຊາຊົນ ໄດ້ເດີນທາງລ່ອງນ້ຳຂອງລົງມາພັກທີ່ຫາດດອນຈັນ, ເຊິ່ງກໍມີຊາວບ້ານແຖວນັ້ນເຂົ້າໄປສອບຖາມວ່າ ທ່ານຈະມາຈອດແພເຮັດຫຍັງ? ແລ້ວປະຊາຊົນກໍໄດ້ຄຳຕອບວ່າ ຂ້ອຍຈະມາແປງບ້ານແປງເມືອງ. ພວກຊາວບ້ານກໍເລີຍພາກັນຕອບວ່າ ບ່ອນສະຖານທີ່ແຫ່ງນີ້ມີເຈົ້າມີຈອມ, ໃຫ້ພວກທ່ານພາກັນໄປຢູ່ຄຸ້ມຫົວດອນບ່ອນພຸ້ນ. ພະຍາເລີຍເຫັນສະຖານທີ່ແຫ່ງນີ້ເປັນທີ່ເໝາະສົມ, ເລີຍຕັ້ງກອງທັບພ້ອມສ້າງບ້ານແປງເມືອງມາຈົນປັດຈຸບັນ. ນີ້ກໍແມ່ນປະຫວັດຄວາມເປັນມາຂອງເຈົ້າແມ່ສີເມືອງ, ເຊິ່ງຖ້າຜູ້ໃດໄດ້ໄປໄດ້ມາກໍຢ່າລືມໄປກາບໄຫວ້ສານເຈົ້າແມ່ສີເມືອງ ຢູ່ທີ່ບ້ານເກີດຂອງເພິ່ນ, ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຂໍຂອບໃຈທີ່ໃຫ້ກຽດຕິດຕາມຊົມ ແລ້ວພົບກັນໃນຄລິບວິດີໂອຕໍ່ໄປ. ຂໍຂອບໃຈ.